ບາຍດີ FC ບ່າວສົມບູນ ທັງຝັ່ງໄທ ແລະ ຝັ່ງລາວ. ມື້ນີ້ບ່າວສົມບູນຢູ່ທີ່ໂຊນບ້ານທ່າແດງນະທ່ານຜູ້ຊົມ. ອັນນີ້ຢູ່ໂຊນບ້ານຂອງບ້ານທ່າແດງ ເຫັນທຳມະຊາດງາມໆ. ເຂົ້າໄປອີກໜ້ອຍໜຶ່ງແມ່ນບ້ານທ່າແດງ. ບ່າວສົມບູນຊິພາທ່ານຜູ້ຊົມຂີ່ລົດເຂົ້າໄປເບິ່ງບັນຍາກາດຢູ່ບ້ານທ່າແດງກ່ອນເດີທ່ານຜູ້ຊົມເດີ. ບ້ານທ່າແດງ ເປັນໝູ່ບ້ານທີ່ແປະກັບໜ້າຜາ ແລະ ເປັນໝູ່ບ້ານທີ່ມີສັດລ້ຽງຫຼາຍກວ່າໝູ່ໃນຂອບເຂດຈຸດສຸມຜາບັງ. ແຕ່ວ່າບໍ່ຮູ້ວ່າການເດີນທາງໄປມື້ນີ້ ຊິເຫັນແບບສັດລ້ຽງເຂົາເຈົ້າຫຼາຍໆຄືແຕ່ກ່ອນຫຼືບໍ່ ກໍຍັງບໍ່ທັນຮູ້. ທ່ານຜູ້ຊົມລໍລຸ້ນເບິ່ງໄປນຳກັນ. ບ້ານທ່າແດງນີ້ເປັນບ້ານທີ່ປ່ຽນຊື່ເດ້ທ່ານຜູ້ຊົມ. ແຕ່ກ່ອນນະ ເຂົາເອີ້ນວ່າບ້ານຜາແດງ ເພາະວ່າມັນແປະກັບໜ້າຜາຄືແບບນີ້ນະ. ມັນເປັນຜາ ແລ້ວກະມີແບບຂາແດງຫຼາຍນະທ່ານຜູ້ຊົມ. ເຂົາເຈົ້າເອີ້ນວ່າບ້ານຜາແດງ ແຕ່ວ່າປ່ຽນຄູ່ມື້ນະ ມາເປັນບ້ານທ່າແດງເດີ. ສຳລັບບ້ານທ່າແດງນີ້ກໍເປັນບ້ານຊົນເຜົ່າບລູອີກບ້ານໜຶ່ງເດີທ່ານຜູ້ຊົມ. ເປັນບ້ານຊົນເຜົ່າບລູທີ່ແປະກັບໜ້າຜາ ແລະກໍເປັນບ້ານທີ່ຂຶ້ນກັບຈຸດສຸມຜາບັງ ຂຶ້ນກັບເມືອງເຊໂປນເດີ. ເບິ່ງຈາກບັນຍາກາດແລ້ວ ເປັນບ້ານທີ່ໜ້າຢູ່ທີ່ສຸດເດີທ່ານຜູ້ຊົມ. ເປັນບ້ານທີ່ມີອາກາດດີ ແລ້ວກໍມີວິວສວຍໆ ມີໝ່ອງທຳມາຫາກິນຫຼາຍເດ້ທ່ານຜູ້ຊົມ. ຖ້າວ່າເປັນໄປໄດ້ນະທ່ານຜູ້ຊົມ ມາປຸກເຮືອນຢູ່ຈຸດນີ້ ຫຼືປຸກຣີສອດ ຕື່ນມາຍາມເຊົ້າຊົມວິວ ສູບອາກາດເຢັນ ອາກາດສົດ ຖືວ່າສຸດຍອດຂອງສະຫວັນຊົນນະບົດ. ໝູ່ບ້ານໂຕນີ້ກະ ສ່ວນຫຼາຍກະຈະມີແຕ່ເຮືອນຊານຫຼັງໃຫຍ່ໆຄືກັນເດ້ທ່ານຜູ້ຊົມ. ບໍ່ຄ່ອຍຈະເຫັນເຮືອນຜາໄມ້ເຮ້ຍນະ ເພາະວ່າພື້ນຖານໂຄງລ່າງນີ້ກະວ່າຢາກດີພໍສົມຄວນແລ້ວເດ້ທ່ານຜູ້ຊົມ. ໃນອະນາຄົດຕໍ່ໄປ ຖ້າວ່າມີເສັ້ນທາງຍ່າງຜ່ານໄປເຂດນີ້ນະ ຈຸດນີ້ນະ ຈະເປັນຈຸດທີ່ນັກທ່ອງທ່ຽວອາດຈະມີຄວາມສົນໃຈໃນອະນາຄົດນະທ່ານຜູ້ຊົມ ເພາະວ່າເປັນໝູ່ບ້ານທີ່ມີວິວສວຍອີ່ຫຼີ. ນີ້ ສັງເກດເບິ່ງທ່ານຜູ້ຊົມ ມີວິວສວຍ, ການດຳລົງຊີວິດກໍແບບເປັນເອກະລັກຂອງຊົນເຜົ່ານະ ແບບດັ້ງເດີມ ຫາເບິ່ງໄດ້ຍາກເລີຍທ່ານຜູ້ຊົມນີ້ເລີຍ. ບ້ານທ່າແດງນີ້ສັດລ້ຽງກໍຫຼາຍເດ້ທ່ານຜູ້ຊົມ. ສັດກໍມີແຕ່ປະເພດສັດໃຫຍ່ນະ ປະເພດວ່າຄວາຍ ງົວນະ ໝູແບ້ນີ້ກໍບໍ່ປານໃດ ບໍ່ຫຼາຍປານໃດ. ແຕ່ວ່າຫຼາຍອີ່ຫຼີ ຄືບ່າວສົມບູນເຫັນແຕ່ກ່ອນນີ້ມີແຕ່ຄວາຍ ແຕ່ວ່າຊ່ວງນີ້ນະ ເຂົາເຈົ້າຜູກ ເຂົາເຈົ້າປ່ອຍ ຂໍໂທດທ່ານຜູ້ຊົມ ເຂົາເຈົ້າປ່ອຍໄດ໋ ເມື່ອເຂົາເຈົ້າຜູກ ກໍເລີຍບໍ່ເຫັນ ເພາະວ່າເຂົາເຈົ້າປ່ອຍຂຶ້ນພູ ເຂົາເຈົ້າບໍ່ໄດ້ໄລ່ມາ. ຖ້າວ່າຕົກຍາມຝົນນະ ຍາມຄ່ຳໆຈັ່ງຊີ້ນະ ຈະເຫັນເຂົາເຈົ້າໄລ່ງົວໄລ່ຄວາຍຍາວຕາມເສັ້ນທາງເປັນຝູງເລີຍນະທ່ານຜູ້ຊົມເລີຍ. ແຕ່ວ່າຊ່ວງນີ້ເຂົາເຈົ້າປ່ອຍມັນຂຶ້ນພູພຸ້ນລະ ຫາກິນແຖວເທິງພູເທິງຜາພຸ້ນລະ. ຕົກຍາມຝົນເຂົາເຈົ້າຕ້ອງການຜະລິດ ເຂົາເຈົ້າຈຶ່ງເອົາລົງມາຜູກນະ ຫຼືວ່າລ້ຽງຫັ້ນແຫຼະທ່ານຜູ້ຊົມ. ທີ່ຈິງແລ້ວບ້ານນີ້ກະບໍ່ຫຼາຍຫຼັງຄາປານໃດດອກທ່ານຜູ້ຊົມ ແຕ່ວ່າມັນຍາວໄປຕາມເສັ້ນທາງຖະໜົນເລີຍ ຊິປະມານ 20 ຫຼັງຄານີ້ແຫຼະ. ຍາມແລງຈັ່ງຊີ້ຫັ້ນ ຕາເວັນໝໍຊິຕົກດິນ ແສງແດດສ່ອງໃສ່ພູ ມາເຫັນວິວແຮງງາມ ທ່ານຜູ້ຊົມ ງາມທັງດ້ານໜ້າ ແລະ ກໍດ້ານຫຼັງ. ມາເບື້ອງນີ້ ນີ້ທ່ານຜູ້ຊົມ ທ່ານຜູ້ຊົມ ຟາກທາງເບື້ອງນີ້ກໍມີເຮືອນ ແລະ ກໍແປະກັບພູເບື້ອງນັ້ນຄືກັນ ກໍງາມຄືກັນລະທ່ານຜູ້ຊົມ ເຫັນບໍ່ ວິວງາມຄືກັນ. ມາເບື້ອງນີ້ກໍດີ ປັນຊວນປົວ ຕາດົງເພິ່ນ ຕາດົງ ຕາດົງເມື່ອຍປະ? ບໍ່ແລະດົງເມື່ອຍ ຫຼັງໃຫຍ່ຄືກັນນະເຈົ້າກໍເລີຍ ກໍຕ້ອງເຮັດເຮືອນງາມເດ້ທ່ານຜູ້ຊົມ. ອັນນີ້ກະເປັນຊ່າງແບບບ້ານໆເຮົາແຫຼະ ແຕ່ວ່າສີມືກໍບໍ່ທຳມະດາຄືກັນ ຈະເຫັນເຄື່ອງມືກໍຢາກລ້າສະໄໝຢູ່ ແຕ່ວ່າສີມືນີ້ກໍໃຊ້ໄດ້ຢູ່ໃດ໋. ສະແງດເນາະປົວ ສະແງດ ສະແງດລຶ ໂອ້ ສະແງດ ໂອ້ ຍາມນີ້ ໂອ້ ພໍ່ເຖົ້າ ບ້ານນີ້ມີຈັກຫຼັງຄາບ້ານນີ້? 40 40 ພຸ້ນບໍ່? ໂອ້ 40 ເຮືອນ ໂອ້ 40 ພຸ້ນໃດ໋ທ່ານຜູ້ຊົມ. ບໍ່ສົມບູນຄິດວ່າມີແຕ່ 10 ປາຍ ຫຼື 20 ໂອ້ ຄືວ່າແລ້ວມັນຍາວເນາະ. ໂອ້ ແມ່ນ ນີ້ບໍ່? ນ້ຳໂທນ ໂອ້ ຍາວມາແຕ່ນ້ຳໂທນເລີຍ. ບ້ານທ່າແດງນີ້ມັນຈະຍາວມາປານນ້ຳໂທນ ບ້ານທ່າແດງອັນນີ້. ກາຍໃນບ້ານໃໝ່ ແລ້ວມັນຈອດ ບ້ານໃໝ່ ບ້ານເຈືອງ ມັນຈອດກັນເລີຍທ່ານຜູ້ຊົມເອີຍ. ກາຍບ້ານເຈືອງມາຈະຊົງ ພະວັງເດ້. ອັນນີ້ມັນບໍ່ ມັນຂຶ້ນກັບຈຸດສຸມພະບັງ ຫຼືວ່າຈຸດສຸມລາດຫໍນີ້? ຈຸດສຸມພະບັງ ບ້ານນີ້ໃດ໋. ກໍຄິດວ່າຂຶ້ນກັບລາດຫໍ ບໍ່ແມ່ນເນາະ. ແມ່ນ ຄານີ້ ຄາ ຄາບ້ານນ້ຳໂທນມາ. ແມ່ນ ພະບັງ ຄານ້ຳໂທນມານີ້ຂຶ້ນກັບພະບັງ. ແຕ່ວ່າວິດນ້ຳໂທນໄປມັນຂຶ້ນກັບລາດຫໍເນາະ ທ່ານຜູ້ຊົມ. ແຕ່ວ່າກາຍພະບັງໄປຮອດບ້ານສະປອງ ວິດສະປອງໄປຈະຂຶ້ນກັບຈຸດສຸມຊຽງຕູບ. ທາງເຂົ້າມາຈາກ ທາງເຂົ້າມາຈາກເຊໂປນເຂົ້າມານີ້ຈະຜ່ານຢູ່ສາມຈຸດສຸມ ຈຶ່ງຮອດຫວຽດ. ເມືອງຄືກັນເດ້ ເມືອງເຊໂປນເດ້. ຈຸດສຸມຕົວທີໜຶ່ງແມ່ນຈຸດສຸມລາດຫໍ, ຕົວທີສອງຈຸດສຸມພະບັງ, ຕົວທີສາມຈຸດສຸມຊຽງຕູບ. ຈາກວິດຈາກຫັ້ນແລ້ວກໍຈະເຂົ້າສູ່ຕາແສງກູປາຍເດ້ທ່ານຜູ້ຊົມ. ເຂດນີ້ນະທ່ານຜູ້ຊົມ ນັບມື້ກໍແຮ່ງນັບພັດທະນາ ຕໍ່ໄປຈະເປັນເຂດທີ່ວ່າໜ້າຢູ່ທີ່ສຸດ. ຂຶ້ນໄປຢູ່ຈຸດເທິງຫັ້ນ ກໍຈະມີໂຮງຈັກໂຮງງານຊິມາຕັ້ງ ເຂົາເຈົ້າກຳລັງດຸດທ່ານຜູ້ຊົມ. ຈັກໜ້ອຍບ່າວສົມບູນຊິພາທ່ານຜູ້ຊົມຂີ່ລົດໄປເບິ່ງທາງດ້ານໜ້າອີກ. ຢູ່ໃນບ້ານທ່າແດງນີ້ທ່ານຜູ້ຊົມ ຈຸດນີ້ນີ້ບໍ່ຮູ້ວ່າເຂົາເຈົ້າຊິມາຕັ້ງໂຮງງານອີ່ສັງ ເຂົາກຳລັງບຸກເບີກດິນນີ້ທ່ານຜູ້ຊົມ. ຈຸດໂຕນີ້ນະ ອອກມາຈາກຢູ່ແບບເຄິ່ງກາງບ້ານທ່າແດງເລີຍໃດ໋ ເພາະວ່າບ້ານທ່າແດງເປັນສອງສ່ວນນະທ່ານຜູ້ຊົມ ສ່ວນເບື້ອງນີ້ ແລ້ວມາຈຸດໃຈກາງຂອງບ້ານນີ້ ຢູ່ຈຸດນີ້ນີ້ ເຂົາເຈົ້າດຸດບຸກເບີກ ຄືຊິມີການກໍ່ສ້າງນີ້ແຫຼະທ່ານຜູ້ຊົມ ບໍ່ຮູ້ວ່າຊິກໍ່ສ້າງອີ່ສັງ. ຈັ່ງຊັ້ນແຫຼະ ບ່າວສົມບູນຈຶ່ງເວົ້າວ່າ ເຂດນີ້ນະ ນັບມື້ກໍນັບພັດທະນາ ແຮງເປັນທີ່ໜ້າສົນໃຈ ແລ້ວກໍເປັນໝ່ອງທີ່ວ່າເປັນຕາມາທ່ຽວນະ. ເອົາ ທ່ານຜູ້ຊົມ ສຳລັບຄລິບນີ້ ບ່າວສະບຸນກໍຂໍຝາກໄວ້ສ່ຳນີ້ລະ ຝາກໄວ້ຢູ່ທີ່ບ້ານທ່າແດງເດີທ່ານຜູ້ຊົມ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມ ຖ້າວ່າທ່ານຜູ້ຊົມຢາກເບິ່ງຜົນງານ ຫຼືວ່າເບິ່ງວິຖີຊາວຊົນນະບົດ ແບບວິວງາມໆ ອາກາດດີໆ ແບບນີ້ນະ ໃຫ້ກົດຕິດຕາມ ແລ້ວກະກົດໄລ ກົດແຊ. ຂໍຂອບໃຈທ່ານຜູ້ຊົມທີ່ຮັບຊົມຄລິບ. ຂໍຂອບໃຈ.